ແຂວງຈຳປາສັກເປີດຂະບວນການຢອດວັກຊີນແຫ່ງຊາດກັນພະຍາດເປ້ຍລອຍໃຫ້ເດັກລຸ່ມອາຍຸ 5 ປີ. ພະແນກສາທາລະນະສຸກແຂວງຈຳປາສັກເປີດຂະບວນການຈັດຕັ້ງປະຕິບັດໃຫ້ວັກຊີນກັນພະຍາດແຫ່ງຊາດໃຫ້ເດັກກຸ່ມເປົ້າໝາຍອາຍຸ 0 ຫາ 59 ເດືອນ ຫຼື ເດັກມີອາຍຸລຸ່ມ 5 ປີ, ເຊິ່ງໄດ້ຈັດຂຶ້ນໃນວັນທີ 3 ມີນາ ຢູ່ທີ່ໂຮງຮຽນປະຖົມແສງອະລຸນ ໂດຍການເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານປະລິນຍາເອກ ນັນທະສານ ວັນນະວົງ ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາການນຳຂັ້ນແຂວງ, ນະຄອນ, ພະນັກງານ, ແພດ, ໝໍ, ຄູ, ອາຈານ, ຜູ້ປົກຄອງເດັກ ພ້ອມດ້ວຍຫຼານນ້ອຍເຂົ້າຮ່ວມ. ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ ໄດ້ກ່າວເປີດຂະບວນການວ່າ ການໃຫ້ວັກຊີນຢອດຢາກັນພະຍາດເປ້ຍລອຍ ຫຼື ໂປລິໂອ ແມ່ນມີຄວາມສຳຄັນທີ່ສຸດ ເພາະມັນເປັນການກັນພະຍາດໄວ້ລ່ວງໜ້າທີ່ມີລັກສະນະວິທະຍາສາດ. ເມື່ອເດັກໄດ້ຮັບການຢອດຢາ ຈະມີຊີວິດທີ່ປອດໄພຈາກການເປັນພະຍາດເປ້ຍລອຍ ຫຼື ໂປລິໂອ ແລະ ສັກວັກຊີນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ໃຫ້ເດັກກຸ່ມເປົ້າໝາຍ ນັບແຕ່ອາຍຸ 0 ຫາ 59 ເດືອນ ເພື່ອຮັບປະກັນໃຫ້ເດັກນ້ອຍທຸກໆຄົນທີ່ເກີດມາ ທັງຢູ່ໃນຕົວເມືອງ ແລະ ຊົນນະບົດ ໄດ້ຮັບວັກຊີນຢ່າງທົ່ວເຖິງ, ບໍ່ໃຫ້ເດັກພາດໂອກາດ ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການທີ່ພື້ນຖານທີ່ສຳຄັນຂອງການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ, ຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງເດັກ. ໃນໂອກາດດຽວກັນນັ້ນ, ທ່ານໄດ້ຮຽກຮ້ອງມາຍັງອົງການປົກຄອງທຸກຂັ້ນ ເປັນເຈົ້າການຕິດຕາມ ແລະ ຊຸກຍູ້ຂະບວນການດັ່ງກ່າວ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ແນໃສ່ຫັນເອົາວຽກງານສາທາລະນະສຸກລົງສູ່ຮາກຖານ ໃຫ້ກາຍເປັນຂະບວນການຂອງທົ່ວປວງຊົນ ເພື່ອເຮັດໃຫ້ສຸຂະພາບຂອງແມ່ຍິງ ແລະ ເດັກຍິງມີຄວາມປອດໄພຈາກການຕິດພະຍາດທີ່ສາມາດຕິດຕໍ່ກັນໄດ້ດ້ວຍວັກຊີນ, ພ້ອມທັງເອົາໃຈໃສ່ປຸກລະດົມທົ່ວສັງຄົມ, ເຜີຍແຜ່ຂໍ້ມູນຂ່າວສານໃຫ້ກວ້າງຂວາງ ແລະ ໃຫ້ຜູ້ປົກຄອງເດັກເຫັນໄດ້ຄວາມສຳຄັນຂອງການໃຫ້ວັກຊີນ ແລະ ນຳພານ້ອງນ້ອຍຫຼານນ້ອຍໄປຮັບວັກຊີນຕາມຈຸດບໍລິການຕ່າງໆ ໃນຂອບເຂດທົ່ວແຂວງຈຳປາສັກ ກໍຄືບັນດາເມືອງ, ນະຄອນ ເພື່ອສ້າງພູມຄຸ້ມກັນ, ປ້ອງກັນເດັກນ້ອຍໃຫ້ມີຄວາມປອດໄພ. ຈາກນັ້ນ, ທ່ານຮອງປະທານຄະນະກຳມະການປົກຄອງແຂວງ ແລະ ບັນດາການນຳຂອງແຂວງ, ນະຄອນ ແລະ ພາກສ່ວນຕ່າງໆ ກໍໄດ້ຮ່ວມກັນຢອດຢາໃຫ້ເດັກທີ່ໄດ້ເຂົ້າຮ່ວມໃນງານຄັ້ງນີ້.